ມາ ມາທຸກຄົນ, ຄລິບວິດີໂອນີ້ມີຄຳຕອບສຳລັບຜູ້ໃດທີ່ວ່າຢາກກິນທອດກະຍໍແບບເອົາແຜ່ນຫໍ່ຍໍດິບມາຫໍ່ນະ. ເພາະວ່າຂ້ອຍເຄີຍເຮັດຄລິບວິດີໂອລົງໄປ, ຫຼາຍໆຄົນກໍຢາກໄດ້ສູດເນາະ, ຖາມນຳຂ້ອຍ. ປົກກະຕິຂ້ອຍກໍລອງຫຼາຍສູດເດ້ພີ່ນ້ອງ, ຂ້ອຍກໍລອງຜິດລອງຖືກມາຫຼາຍເທື່ອ, ແຕ່ວ່າສຳລັບວິທີໂຕນີ້ນະ, ຂ້ອຍຊິບອກວ່າເປັນວິທີໂຕນີ້ນີ້ແບບໄດ້ເລື່ອງເລີຍທຸກຄົນ. ເອົາໄປລອງເຮັດກິນເບິ່ງພີ່ນ້ອງ. ແຕ່ວ່າຂ້ອຍຊິພາເຮັດຕັ້ງແຕ່ຂົ້ວໄສ້ພີ້ແຫຼະທຸກຄົນ. ກ່ອນອື່ນໝົດນີ້ເອົານ້ຳມັນມາເທໃສ່ໝໍ້ກ່ອນເນາະ, ແລ້ວຂ້ອຍຊິຂົ້ວຫົວຫອມນີ້, ຫົວຫອມໃຫຍ່ເດີພີ່ນ້ອງເດີ, ຫົວຜັກບົວໃຫຍ່ຫັ້ນແຫຼະ. ຂ້ອຍຊິເອົາຫົວຜັກບົວໃຫຍ່ລົງໄປຂົ້ວກ່ອນເນາະ. ຫົວຜັກບົວໃຫຍ່ນີ້ຂ້ອຍໃສ່ຢູ່ສອງຫົວ, ເອົາໄປຂົ້ວຈັກແບບວ່າພໍໃຫ້ຍຸບແດ່ຈັກໜ່ອຍ, ແລ້ວຫຼັງຈາກນັ້ນຂ້ອຍຈະໃສ່ຊີ້ນໝູລົງໄປ. ຊີ້ນໝູນີ້ແມ່ນວ່າຂ້ອຍຈະໃສ່ເປັນຊີ້ນເນື້ອໝູບົດຫັ້ນນະທຸກຄົນ. ຂ້ອຍໃສ່ ບໍ່ຮູ້ວ່າຊິກະໃຫ້ພວກເຈົ້າຈັ່ງໃດ, ແຕ່ວ່າຂ້ອຍໃສ່ຖ້ວຍຕາມເຫັນໃນຄລິບວິດີໂອນີ້ແຫຼະ, ພູນໆຂຶ້ນມາຈັກໜ່ອຍຫັ້ນນະ. ຕໍ່ມາອັນນີ້ກໍແມ່ນວ່າເຫັດຫູໜູ, ເຫັດຫູໜູນີ້ມັນເປັນເຫັດຫູໜູແຫ້ງ, ຂ້ອຍໄປແຊ່ນ້ຳແລ້ວຂ້ອຍກໍເລີຍມາຊອຍຫັ້ນນະທຸກຄົນ. ປະລິມານນີ້ອີງຕາມຜູ້ໃດຊິເຮັດໜ້ອຍເຮັດຫຼາຍເດີທຸກຄົນ. ຖ້າແມ່ນວ່າພວກເຈົ້າມີສ່ວນປະສົມແບບໃດ, ຖ້າບໍ່ມີຄືດັ່ງທີ່ຂ້ອຍບອກ ຫຼືວ່າຂ້ອຍເຮັດນີ້ກໍບໍ່ເປັນຫຍັງພີ່ນ້ອງ, ບໍ່ຈຳເປັນເນາະ. ຖ້າຜູ້ໃດບໍ່ມັກກິນເຫັດຫູໜູກໍບໍ່ໃສ່ກໍໄດ້. ນີ້ແມ່ນອັນນັ້ນ ມັນອັນນັ້ນ ເຟຣນຊ໌ຟຣາຍເດີ, ຂ້ອຍໄປຊອຍ, ຂ້ອຍໃສ່ເພື່ອວ່າໃຫ້ມັນແຊບຫັ້ນນະທຸກຄົນ, ເພາະວ່າຂ້ອຍເອງຫັ້ນມັກໃສ່ມັນເຟຣນຊ໌ຟຣາຍ ຫຼືປາຕັດຫັ້ນນະທຸກຄົນ. ອັນນັ້ນ ຂ້ອຍເອົາໄປຊອຍອອກນີ້ເດ້, ຊິຂຶ້ນໃຫ້ເບິ່ງ, ມັນເປັນມັນແບບນີ້ທີ່ວ່າເຂົາເຈົ້າມາທອດກິນຫັ້ນແຫຼະທຸກຄົນ. ຖ້າຜູ້ໃດມີເຜືອກໃສ່ກໍໃສ່ເຜືອກແທນກໍໄດ້, ມັນກໍແຊບຄືກັນເດີ. ຕໍ່ມາຈະໃສ່ເສັ້ນລ່ອນ, ເສັ້ນລ່ອນທີ່ແມ່ນວ່າ ຫຼືວ່າວຸ້ນເສັ້ນຫັ້ນແຫຼະທຸກຄົນ, ກໍເອົາໄປແຊ່ນ້ຳກ່ອນ, ແຊ່ນ້ຳໃຫ້ອ່ອນ ແລ້ວກໍເອົາມາຕັດໆໆເນາະ. ເປັນຫຍັງກໍຈຶ່ງຂົ້ວໃສ່ມັນຫັ້ນນະ, ເພາະວ່າເວລາເຮົາໄປທອດຫັ້ນ ມັນຈຶ່ງສຸກໄວພີ່ນ້ອງ, ໃສ່ແບບມັນຈັ່ງບໍ່ຍາກລໍຖ້າວ່າໃຫ້ໃສ່ສຸກແລ້ວບໍ່. ສຳລັບຂ້ອຍມັກຂົ້ວໃສ່ປໍເປຍກ່ອນ ຫຼືວ່າໃສ່ກະຍໍກ່ອນ. ຫຼັງຈາກນັ້ນກໍຊິມາປຸງ, ຮູ້ສຶກວ່າໝໍ້ຢາກໜ້ອຍໂພດເນາະ, ປຸງໃສ່ພິກໄທໜຶ່ງບ່ວງຕັກກິນ, ແລ້ວກະນີ້ແມ່ນນ້ຳຕານ, ນີ້ແມ່ນສີ່ບ່ວງກາເຟເດີ, ເພາະວ່າໃສ່ຫຼາຍໆກໍປຸງຊິນົວໆແດ່. ນີ້ແມ່ນແປ້ງນົວ, ຜູ້ໃດບໍ່ມັກກໍບໍ່ໃສ່. ນີ້ແມ່ນຜົງລົດດີ, ຜົງລົດດີຂ້ອຍໃສ່ຢູ່ສອງບ່ວງຕັກກິນທຸກຄົນ. ຂ້ອຍຮູ້ສຶກວ່າໝໍ້ມັນຢາກໜ້ອຍເນາະ, ແຕ່ກໍບໍ່ເປັນຫຍັງ, ຄ່ອຍຄົນໄປ ກະເທີນໄດ້ໃສ່ແຫຼະ. ນີ້ແມ່ນສະອິ້ວຂາວເດີ, ສະອິ້ວຂາວນີ້ໃສ່ສອງບ່ວງຕັກກິນ. ຫຼັງຈາກນັ້ນກໍຄົນອີກພີ່ນ້ອງເອີຍ, ໃສ່ລົງໄປ, ມີຫຍັງກໍໃສ່ລົງໄປເດີ. ແຕ່ວ່າມື້ນີ້ຫັ້ນຮູ້ສຶກວ່າຂາດອັນນັ້ນສິ່ງໜຶ່ງ ກໍຄືແຄຣອດເນາະ, ຂາດສີສັນ. ຖ້າພວກເຈົ້າມີແຄຣອດ ຫຼືວ່າກະລົດ ໂອ້ຍ ກໍໃສ່ລົງໄປເດີທຸກຄົນ. ຕໍ່ມາກໍຈະໃສ່ອັນນັ້ນ ໝາກຖົ່ວງອກຫັ້ນນະ ກັບອັນນັ້ນ ຜັກກະຫຼ່ຳທີ່ວ່າຊອຍໄວ້, ເພາະວ່າມັກເນັ້ນຜັກຫຼາຍໆຫັ້ນນະທຸກຄົນ. ເປັນເມນູນີ້ຫັ້ນ ກໍອີກເມນູໜຶ່ງທີ່ວ່າສາມາດມີປະໂຫຍດໃຫ້ກັບລູກໄດ້, ເພາະວ່າລູກຂ້ອຍບໍ່ມັກກິນຜັກຫັ້ນນະ, ກິນແບບນີ້ກໍດີໄປຈັ່ງໜຶ່ງ. ຫຼັງຈາກຂົ້ວໃສ່ຫຍັງແລ້ວລຽບຮ້ອຍເບິດ, ຂ້ອຍກໍຊິໄປເທໃສ່ຖາດໄວ້ໃຫ້ເຢັນຫັ້ນນະທຸກຄົນ, ແລ້ວກໍຊິໄປກຽມຫໍ່ໄດ໋. ມາເບິ່ງຂັ້ນຕອນຂອງການຫໍ່ບາດນີ້. ຂ້ອຍມີນ້ຳກະທິພີ່ນ້ອງ, ນ້ຳກະທິນີ້ແມ່ນພວກເຈົ້າມີສູດໃດແບບໃດກໍເອົາມາໂລດ. ມາເທໃສ່ຖ້ວຍກ່ອນເດີພີ່ນ້ອງເດີ, ນ້ຳກະທິນີ້ໃສ່ໄດ້ເບິດແບບ ຍີ່ຫໍ້ໃດກໍໄດ້. ບາດນີ້ນີ້ຂາດບໍ່ໄດ້ທີ່ສຸດນີ້ ຕົວເອກສຳຄັນເລີຍກໍຄືແປ້ງຄຸກກີ້. ຖ້າຜູ້ໃດບໍ່ມີແປ້ງຄຸກກີ້ກໍໃສ່ເປັນແປ້ງທອດກອບຫັ້ນນະພີ່ນ້ອງ, ເວລາເຮົາທອດໃສ່ ທອດໃສ່ຫຍັງຫັ້ນນະ. ຂ້ອຍຊິມາເທໃສ່ຈານໄວ້ກ່ອນເນາະ, ແລ້ວຫຼັງຈາກນັ້ນຂ້ອຍກໍຊິເອົານ້ຳທຳມະດາເດີທຸກຄົນ ມາຈຸ່ມແຜ່ນນີ້ແຫຼະ, ແຜ່ນກະຍໍຂາວນີ້ນະ. ຈຸ່ມແລ້ວເຮົາກໍຍົກຂຶ້ນມາໂລດ, ແລ້ວກໍເອົານ້ຳກະທິນີ້ມາທາ ທາ ພິກໄປພິກມາ ຂ້າງນັ້ນຂ້າງນີ້ພີ່ນ້ອງ. ນີ້ທາບໍ່ທາໃສ່ຫຼາຍດອກ, ພໍແຕ່ວ່າຮວນໆໆໄປນີ້ນະທຸກຄົນ. ແລ້ວຫຼັງຈາກນັ້ນກໍເອົາໄສ້ມາໃສ່, ຢາກໄດ້ໜ້ອຍໄດ້ຫຼາຍ ຕາມໃຈຜູ້ກິນ ຫຼືວ່າຕາມໃຈແມ່ຄົວໂລດນະ. ຖ້າເຮັດຂາຍກໍແລ້ວແຕ່ຜູ້ໃດຊິກະຊິຕວງຫັ້ນນະທຸກຄົນ, ເຮັດກິນເຮັດໃນຄອບໃນຄົວ ຫຼືຫຍັງກໍອີງຕາມ. ພັບໆ ອັນນີ້ພັບເຂົ້າສອງຂ້າງ, ພັບໄປພັບມາ. ທີ່ວ່າເອົາກະທິໃສ່ນີ້ມັນຊິຫອມເດີພີ່ນ້ອງ, ເຮົາທາໃສ່ນີ້ ພາໃຫ້ອັນນັ້ນກະຍໍເຮົານີ້ຫອມໄດ໋. ຂ້ອຍລອງມື້ທຳອິດ ຂ້ອຍຮູ້ສຶກວ່າວິທີນີ້ໄດ້ເລື່ອງ. ແລ້ວຫຼັງຈາກຫໍ່ແລ້ວ ພວກເຈົ້າກໍມາອັນທາໃສ່ກັບແປ້ງຄຸກກີ້ໂລດເດີ. ຫໍ່ແລ້ວ ແລ້ວທາໃສ່ໂລດພີ່ນ້ອງ, ມັນຊິພາໃຫ້ແປ້ງນີ້ທອດ, ເຮົາທອດແລ້ວມັນຊິກອບຢູ່ດົນຫັ້ນນະທຸກຄົນ, ເນື້ອແບບບໍ່ຕິດກັນໂລດ. ຂ້ອຍກໍຫໍ່ແລ້ວເບິດນີ້ເດ້ທຸກຄົນ, ເອົາມາໃຫ້ເບິ່ງ. ຫຼັງຈາກນັ້ນກໍໄປກຽມທອດ, ສຽບນ້ຳມັນຂຶ້ນ. ຜູ້ໃດຢາກທອດຢູ່ໃສ ຢາກທອດແບບໝໍ້ໃດກໍໄດ້, ແຕ່ຂ້ອຍຫັ້ນທອດແບບໝໍ້ຈັ່ງຊີ້ ມັນມີແນວປົກ. ອັນນີ້ຂ້ອຍຊິບອກເດີ, ສຳລັບເວລາທອດນີ້ບໍ່ໃຫ້ເຮັດໄຟແຮງເດີພີ່ນ້ອງ, ນ້ຳມັນພໍອຸ່ນໆ ແລ້ວກໍເອົາລົງໂລດຫັ້ນນະ. ຫັ້ນເດ້ ຂ້ອຍເອົາລົງໃສ່ກະແບບ ເອົາລົງໃສ່ຫັ້ນ ພະຍາຍາມພວກເຈົ້າເອົາຝາໝໍ້ປິດ ອັນນັ້ນ ປິດໝໍ້ໄວ້ເດີ, ເພາະວ່າມັນຊິພຸຂຶ້ນໄດ໋ ຢ້ານມັນແຕກໃສ່ພວກເຈົ້າ. ຝາໝໍ້ນີ້ສຳຄັນ ປິດໄວ້ເດີພີ່ນ້ອງ. ຖ້າມັນບໍ່ມີໝໍ້ທອດແບບຂ້ອຍນີ້ ທອດໝໍ້ທຳມະດານີ້ກໍໃສ່ຝາໝໍ້ແບບປິດຝາໄວ້ກ່ອນ ແລ້ວເຮົາກໍຄ່ອຍພິກໄປນະທຸກຄົນ. ຢ່າໃຊ້ໄຟແຮງພີ່ນ້ອງ. ອັນສຳລັບສູດນີ້ ຫຼືວ່າວິທີນີ້ນະທຸກຄົນ ບໍ່ເນັ້ນງາມດອກ ແຕ່ວ່າເນັ້ນແຊບວ່າຊັ້ນຊະ. ເຮັດກິນຫັ້ນນະພີ່ນ້ອງ, ເຮັດກິນເຮັດຂາຍກໍໄດ້ໄດ໋. ແລະຈະບໍ່ງາມ, ບອກໄວ້ເລີຍວ່າບໍ່ງາມ, ບໍ່ງາມແບບວ່າເນື້ອບໍ່ຄົງໂຕ, ແຕ່ວ່າເນື້ອນີ້ກອບ, ຄວາມກອບຄວາມແຊບນີ້ແຊບທຸກຄົນ. ຫັ້ນເດ້ ເຮົາໃສ່ຝາໝໍ້ປິດນະທຸກຄົນ, ເຮົາກໍຍົກຂຶ້ນມາຄືຈັ່ງຊີ້ ກະເນື້ອເຫຼືອງງາມເດ້ພີ່ນ້ອງ. ອັນນັ້ນສັງເກດເບິ່ງເອົາ ເວລາພວກເຈົ້າທອດ ພວກເຈົ້າຢາກໄດ້ກອບສ່ຳໃດ, ທອດດົນປານໃດມັນແຮ່ງກອບ. ຄືຂ້ອຍຂົ້ວໃສ່ກ່ອນນີ້ ກະດີຈັ່ງໜຶ່ງໄດ໋ພີ່ນ້ອງ, ແບບວ່າໄສ້ມັນສຸກຢູ່ແລ້ວຫັ້ນນະ, ເຮົາມາທອດພຽງແຕ່ວ່າເຮັດໃຫ້ແຜ່ນກອບຫັ້ນນະ, ເນື້ອກອບດີວ່າຊັ້ນຊະ. ຖ້າຜູ້ໃດຢາກກິນທອດກະຍໍແບບສະໄຕລ໌ບ້ານເຮົາຫັ້ນນະ ກະເອົາໄປລອງເຮັດກິນເບິ່ງເດີພີ່ນ້ອງເດີ. ສຳລັບຄລິບວິດີໂອນີ້ ພົບກັນໃໝ່ເດີ, ບາຍບາຍ.